ສາທຸຄົນນີ້ຄັບ. ແລ້ວແລ້ວບໍ່? ຂອງສຸດທ້າຍເລີຍ. ປາ ຂອງໃຫຍ່ຈົນຈະເບິດເນາະ. ແຫ້ງບໍ່ໂຕສຸດທ້າຍນີ້ນະ? ແຫ້ງຢູ່ບໍ່? ຄິດວ່າບໍ່ແຫ້ງໃດ ຕອນເຂົາມາຂາຍນະ ຄືວ່າຈົນເໝັນ. ກໍເລີຍເນາະ. ໂອ້ ຂີ້ຝຸ່ນແທ້ເດ້. ໄດ້ບໍ່? ໄປສຸດກັນເດ້. ຂ້າງນີ້ບໍ່ຍາກດອກ. ຢ່າ ອີສັງອັນນີ້ນະ. ໂອ້ຍ ບໍ່ທັນໃຈເນາະ. ກະຊິຣີວິວທາງໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງເອີຍ. ອັນນີ້ຄືຕະຫຼາດ ພີ່ນ້ອງເດີ ຕະຫຼາດອາດສະພອນ ເພາະວ່າເຈົ້າເອງກະຢູ່ໃນເມືອງອາດສະພອນເນາະ ພີ່ນ້ອງ. ອັນນີ້ກະຊອຍຫຼັງໜ້າຕະຫຼາດ. ສະພາບຫົນທາງແຖວເມືອງອາດສະພອນກະຊິເປັນທາງແດງ ພີ່ນ້ອງເອີຍ ຍັງບໍ່ໄດ້ຮັບການພັດທະນາຫຼາຍປານໃດ. ແຕ່ວ່າເສັ້ນທາງຊອຍເດີພີ່ນ້ອງເດີ ແຖວນີ້ເດີ ຊອຍຕາມໃນເມືອງເດີ. ເສັ້ນທາງຫຼັກກະຊິເປັນທາງດຳແຫຼະພີ່ນ້ອງເອີຍ ເພິ່ນກະເສັ້ນຕົງໄປໜ້ານີ້ກະໄປໂຄ້ງຢູ່ພຸ້ນລະ ລັດກັນຢູ່ພຸ້ນລະ. ມັນເປັນເສັ້ນທາງຮອບເມືອງເດ້. ອັນນີ້ກະເສັ້ນທາງເຂົ້າໄປຈຸດໃຈກາງເມືອງເລີຍພີ່ນ້ອງເອີຍ ສີ່ແຍກ ສີ່ແຍກເມືອງ. ຕອງໜ້ານີ້ກະຊິຄ່ອຍເຫັນ ຄືຄ້າຍໆເຄ້ກເນາະພີ່ນ້ອງ. ບ້ານຂອງຜູ້ເຈົ້າເອງນີ້ກະໄດ້ລ້ຽວຊ້າຍລົງໄປ ສີ່ແຍກນີ້ ຖ້າປະໝາດເກີນກະຊິໂດນກັນພີ່ນ້ອງເອີຍ. ເມື່ອທິດກ່ອນທິດຫຼັງນັ້ນກະເຊັດໄປຄູ່ໜຶ່ງ ແຕ່ວ່າບໍ່ເຖິງຂັ້ນຊິເສຍຊີວິດ. ອັນນີ້ຄືເສັ້ນທາງເມືອບ້ານ ຕອນນີ້ກະຢູ່ໃນເມືອງຢູ່ພີ່ນ້ອງເອີຍ ບໍ່ທັນອອກເສັ້ນນອກ. ຄັນອອກເສັ້ນນອກກະຊິເປັນທາງແດງ ຄັນອອກນອກແລ້ວກະໄດ້ ເສັ້ນດຳ ທາງດຳນີ້ກະຊິສະເພາະຢູ່ໃນເມືອງເທົ່ານັ້ນ. ອັນນີ້ກະເປັນວັດພີ່ນ້ອງເອີຍ ວັດທາດດອກແກ້ວ ເພິ່ນມີບຸນປະຈຳປີຢູ່ທຸກປີ ໃນລະຫວ່າງວັນທີ ບໍ່ແມ່ນວັນທີເນາະ ປະມານເດືອນເມສາກາງໆ 15 ຄ່ຳຫັ້ນນະ 15 ຄ່ຳເດືອນ 4 ຫັ້ນນະພີ່ນ້ອງ ເຂົາຊິມີງານບຸນ ຈັດງານບຸນຂຶ້ນທຸກປີ ບໍ່ເຄີຍຂາດເນາະ. ຕໍ່ໜ້ານີ້ກະຊີວິດແລ້ວພີ່ນ້ອງ. ອັນນີ້ທາງກະຊິເລີ່ມເປັນຂຸມເປັນຫຍັງແລ້ວ ເພາະວ່າເສັ້ນທາງນີ້ກະໄດ້ສ້າງມາກະຫຼາຍປີແລ້ວ ຕັ້ງ 10 ກວ່າປີແລ້ວໄດ້ແລ້ວບໍນີ້ເນາະ. ຮ້ານຫວຽດ ຮ້ານຈີນກະຫຼາຍພີ່ນ້ອງ. ອັນນີ້ກະຄືຮ້ານຫວຽດນີ້ ຂາຍເຄື່ອງຢະຢາຢູ່ຕາມແຄມທາງນີ້. ຫົນທາງຮ່ອມເທົ່າໃດກະແຮ່ງມາວາງຂາຍ ວາງເຄື່ອງຂາຍຈຳຮິມທາງເນາະພີ່ນ້ອງ ເຮັດໃຫ້ການໄປມາສັນຈອນກະຊິລຳບາກເນາະ ເວລາລົດສວນກັນຫັ້ນນະພີ່ນ້ອງ. ນີ້ກະຮ້ານມັນ ຮ້ານມັນເພິ່ນປິດໄປແລ້ວ ປິດໄປຕັ້ງແຕ່ຕົ້ນເດືອນ ປາຍເດືອນກຸມພາພີ່ນ້ອງ ເພິ່ນປິດນະ. ຮ້ານມັນນີ້ມີສອງບ່ອນ ຍັງເຫຼືອອີກຮ້ານພຸ້ນ ຮ້ານຕໍ່ໜ້າຂອງເພິ່ນທັນໄດ້ປິດນະ ເປັນຮ້ານຂອງຈີນ ແຕ່ວ່າສອງຮ້ານນີ້ຊິເປັນຮ້ານຂອງຄົນຫວຽດເດ້. ໃນຂະນະນີ້ກະຮອດທາງທີ່ວ່າຍາກແລ້ວພີ່ນ້ອງເອີຍນະ. ສົງສານແຕ່ເດັກນ້ອຍເຂົາທ່ຽວໂຮງຮຽນນີ້ເນາະພີ່ນ້ອງ ກິນຂີ້ຝຸ່ນຄູ່ມື້ຄູ່ມື້ ເຮັດແນວໃດຊະ ມັນຫຼີກລ່ຽງບໍ່ໄດ້ແລ້ວພີ່ນ້ອງ ຢູ່ໃນຊ່ວງກຳລັງພັດທະນາເນາະພີ່ນ້ອງ. ຄັນວ່າພັດທະນາແລ້ວກະຊິດີລື່ນນີ້ຫຼືບໍ່ກະຍັງບໍ່ຮູ້ເນາະ. ຕໍ່ໜ້າຫັ້ນກະຊິເປັນລານມັນພີ່ນ້ອງ ລານມັນເພິ່ນທີ່ບໍ່ທັນໄດ້ປິດຫັ້ນເດ້. ລານມັນເພິ່ນຍັງຮັບຊື້ຢູ່ໂຕນີ້ ເມື່ອກີ້ນີ້ກະມາຂາຍຢູ່ລານນີ້ແຫຼະ ຂາຍຢູ່ລານຕໍ່ໜ້າ ມີລົດຂາວໆແຫຼະ. ອັນນີ້ແຫຼະເສັ້ນທາງກັບບ້ານ ຫຼັງຈາກທີ່ພາພີ່ນ້ອງມາຂາຍມັນແລ້ວຮຽບຮ້ອຍເດ້ ລານຂອງເພິ່ນເດ້ ມາຂາຍເມື່ອກີ້ນີ້ ມັນກະໄດ້ຢູ່ 3 ໂຕນກັບ ບໍ່ແມ່ນ 2 ໂຕນກັບ 960 ໂລພີ່ນ້ອງ ເປັນເງິນກະໄດ້ 11 ລ້ານກັບປາຍ ມັນກະບໍ່ຫຼາຍດອກ 11 ລ້ານປາຍໆນີ້ແຫຼະ. ເສັ້ນທາງເມືອບ້ານຂອງຜູ້ເຈົ້າເອງກະຊິໄດ້ແວ່ຊ້າຍແລ້ວພີ່ນ້ອງ. ຕົງໜ້ານີ້ກະ ຕົງໄປກະເປັນບ້ານຜັກຂະຫຍ່າເນາະ ລ້ຽວຊ້າຍ. ການຣີວິວທາງນີ້ກະຊິຕັດເປັນຂັ້ນເປັນຕອນໄປພີ່ນ້ອງ ເປັນໄລຍະໄລຍະ. ເປັນທາງແດງແລ້ວພີ່ນ້ອງ ທາງແດງມີແຕ່ຂຸມ ມີແຕ່ບວກ ມີແຕ່ຂຸມ. ເຖິງໜ້າຝົນນີ້ກະມີແຕ່ຕົມພີ່ນ້ອງເອີຍ. ຍາມແລ້ງ ຍາມແລ້ງມີແຕ່ຝຸ່ນກັບຂຸມ ແສນລຳບາກພີ່ນ້ອງເອີຍ. ເຮັດແນວໃດເນາະ ມັນເລືອກບໍ່ໄດ້. ຂ້າງທາງນີ້ກະ ສອງຂ້າງທາງລະຫວ່າງທາງເມືອບ້ານນີ້ກະຊິເປັນທົ່ງໄຮ່ທົ່ງນາພີ່ນ້ອງ. ບ້ານມັນກະຊິຢູ່ຫ່າງກັນເດ້ ປະມານ 2-3 ກິໂລຈັ່ງມີບ້ານໜຶ່ງ. ມີແຕ່ບວກມີແຕ່ຂຸມ ຂັບລົດຍາກ. ເສັ້ນທາງນີ້ກະແຕ່ລະປີກະເປັນເສັ້ນທາງຂອງ ທລຍ ຮັບແປງແຕ່ລະປີນະ. ທລຍ ກະບາງຄົນເຂົາກະແປເປັນທໍລະຍົດເນາະ ແຕ່ແທ້ຈິງແລ້ວນີ້ກະເປັນເສັ້ນທາງທຶນຊ່ວຍເຫຼືອຄົນທຸກຍາກ ພີ່ນ້ອງເອີຍ ມາປົວແປງເສັ້ນທາງໃຫ້. ເສັ້ນທາງລະຫວ່າງເມືອງຫາບ້ານນີ້ກະຊິມີຄວາມຍາວຢູ່ປະມານ 12 ກິໂລແມັດພີ່ນ້ອງເອີຍ ແຕ່ເມືອງອອກຫາບ້ານຜູ້ເຈົ້າເອງ ຖືວ່າໄກເຕີບເດີພີ່ນ້ອງເອີຍ. ໃຊ້ເວລາຂັບລົດກະປະມານ 20 ປາຍ 30 ນາທີພຸ້ນແຫຼະ ເພາະວ່າທາງມັນບໍ່ດີປານໃດເນາະພີ່ນ້ອງ ທາງມັນເປັນບວກເປັນຂຸມນີ້ແຫຼະ. ກະຄ່ອຍໄປຄ່ອຍມາພີ່ນ້ອງເອີຍ ແລ່ນໄວຫຼາຍກະບໍ່ໄດ້. ອັນນີ້ກະມາຮອດບ້ານໜອງບົວແລ້ວພີ່ນ້ອງເອີຍ. ອັນນີ້ບ້ານໜອງບົວເນາະ ບ້ານນີ້ແຕ່ກ່ອນກະຢູ່ທາງໃນພຸ້ນພີ່ນ້ອງເອີຍ ບໍ່ໄດ້ມີບ້ານເຮືອນຄົນມາຕັ້ງດອກ. ອັນນີ້ຫາກະມາຕັ້ງໄດ້ປະມານຫວ່າງ 20 ກວ່າປີບໍ ໄດ້ບໍ່ 20 ໄດ້ແຫຼະພີ່ນ້ອງເອີຍ ປະມານ 20 ປີບ້ານນີ້ນະ ມາຕັ້ງນີ້ນະ ມາຕັ້ງຕາມຫຼັງເມືອງເດ້ ເມືອງກະຕັ້ງເມື່ອປີ 1900 ປະມານ 997 90 ນີ້ແຫຼະ ຕັ້ງເມືອງ 90 ປະມານນີ້ແຫຼະພີ່ນ້ອງ 95 96 ປະມານນີ້ແຫຼະ ບໍ່ໄດ້ດົນປານໃດເນາະພີ່ນ້ອງ ປະມານ 30 ກວ່າປີບໍ ປະມານນີ້ແຫຼະ. ບ້ານຕໍ່ໜ້າກະຊິເປັນບ້ານກຸດຊຸງ ດຽວຊິຮອດບ້ານກຸດຊຸງ ດຽວຈັ່ງເອົາມາຖ່າຍໃຫ້ພີ່ນ້ອງເບິ່ງອີກລອບໜຶ່ງ. ສະພາບຫົນທາງນີ້ກະ ໂອ້ຍ ສະແມ່ນມັນຍາກພີ່ນ້ອງເອີຍ ຟັງແຕ່ສຽງລົດ ສຽງແອດໆອີດໆນີ້ແຫຼະ ມັນຍາກຫຼືງ່າຍກະໄດ້ ຖືວ່າບໍ່ແລ່ນ ຖືວ່າແລ່ນກະບໍ່ສະດວກປານໃດ ເປັນກະຕຶກກະຕັກແດ່ນັ້ນແຫຼະ. ອັນນີ້ກະຊິເປັນບ້ານກຸດຊຸງພີ່ນ້ອງເອີຍ ບ້ານກຸດຊຸງ ບ້ານກຸດຊຸງນີ້ກະກວ້າງເຕີບເດ້ພີ່ນ້ອງເອີຍ ປະມານ 200 ກວ່າຫຼັງຄາເຮືອນນີ້ແຫຼະ. ບ້ານກຸດຊຸງ ແຕ່ວ່າຍັງຕ້ອງເດີນທາງຕໍ່ພີ່ນ້ອງ ຍັງອີກປະມານ 3 ກິໂລ ຈັ່ງຊິຮອດບ້ານ. ຜ່ານແປັບດຽວກະວິດບ້ານກຸດຊຸງ. ຖະໜົນຫົນທາງກະຊິຄືກັນເບິດ. ຕອນນີ້ກະເຂົ້າມາຮອດບ້ານແລ້ວພີ່ນ້ອງ ບ້ານຂອງຜູ້ເຈົ້າເອງ ຄືບ້ານສົມໂຮງເນາະພີ່ນ້ອງ ເປັນບ້ານທີສາມອອກມາຈາກເມືອງ ກະໄກສົມຄວນພີ່ນ້ອງ ໃຊ້ເວລາຢູ່ປະມານ 20 ກວ່ານາທີ 25 30 ພຸ້ນແຫຼະພີ່ນ້ອງ ບໍ່ລືມເບິ່ງຕອນອອກມາເນາະ. ເປັນບ້ານທີສາມ ແລະຍັງມີອີກບ້ານໜຶ່ງພີ່ນ້ອງເອີຍ ສົມໂຮງນ້ອຍ ຫຍັບໄປພຸ້ນ ອີກປະມານ 2 ກິໂລຈັ່ງຊິຮອດ ແຕ່ວ່າພໍດີເຮືອນຜູ້ເຈົ້າເອງກະຢູ່ແຖວໆຕໍ່ໜ້ານີ້ແຫຼະພີ່ນ້ອງ. ເອົາລະພີ່ນ້ອງເອີຍ ຊິຂໍຈົບເທົ່ານີ້ກ່ອນ ຂໍຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາຮັບຊົມ ຂໍຂອບໃຈຫຼາຍໆ.